ຈາກຊາວບ້ານແຈ້ງມາໃຫ້ຮູ້ວ່າ ເຈົ້າໜ້າທີ່ສາມາດຈັບໂຕນາງ ບົວ ສີຫາວົງ ອາຍຸ 25 ປີ ກໍ່ເຫດຄາດຕະກຳນາຍຈ້າງໄດ້ແລ້ວ. ແມ່ນຈັບໄດ້ແລ້ວ, ຈັບໄດ້ມື້ນີ້ຕອນບ່າຍ ຢູ່ບ້ານໜອງບົວ ເມືອງຈຳປາສັກ ແຂວງຈຳປາສັກ ມາຢູ່ບ້ານພໍເນາະ ຕາມຊາວບ້ານເຂົາເລົ່າໃຫ້ຟັງ. ຄືແບບລາວນີ້ ຄືແບບສາລະພາບເລີຍເນາະ ແບບວ່າສາລະພາບກັບພີ່ນ້ອງ ຫຼືວ່າຫຼານລາວຫັ້ນວ່າ ລາວນີ້ເປັນຄົນກໍ່ເຫດແທ້. ທີ່ລາວເປັນລົງມືກໍ່ເຫດນີ້ເນາະ ຍ້ອນວ່າມີເທບມີຫຍັງມາບອກໃຫ້ລາວນີ້ລົງມືກໍ່ເຫດກັບຜູ້ນີ້. ລາວນີ້ໃຊ້ມີດເນາະ ຈ້ວງ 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 ແຮງຈ້ວງແຮງສະໃຈລາວວ່າ. ຂ້ອຍວ່າລາວໜ້າຊິມີບັນຫາກ່ຽວກັບປະສາດເນາະ. ລາວວ່າມີເທບນີ້ມານັ້ນ ມາບອກໃຫ້ລາວນີ້ຈັດການນາຍຈ້າງເນາະ, ກະລາວນີ້ກະຈັດການເລີຍ. ລາວກະເອົາມີດນີ້ຈ້ວງ ຈ້ວງ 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 ຈ້ວງໃສ່ນາຍຈ້າງຈົນລາວໄດ້ເສຍຊີວິດເນາະ. ແລ້ວລາວນີ້ກະໄປລ້າງໜ້າ ລ້າງໜ້າ ລ້າງອີ່ຫຍັງ ເອົາເລືອດອອກ. ອັນນີ້ເປັນຄຳເລົ່າຂອງຊາວບ້ານມາເລົ່າສູ່ຂ້ອຍຟັງເນາະ. ລ່າສຸດທຸກຄົນ ເຈົ້າໜ້າທີ່ທາງຝັ່ງໄທ ພີ່ນ້ອງ ສາມາດຈັບກຸມຜູ້ກະທຳຄວາມຜິດ ຫຼືວ່າກໍ່ຄະດີທຸກຄົນ ຄາດຕະກຳໂຫດເນາະພີ່ນ້ອງ ອະດີດຄູສາວທາງຝັ່ງໄທພີ່ນ້ອງ. ປາດ ທຸກຄົນເນາະ ງານນີ້ຕ້ອງໃຫ້ເຄຣດິດກັບເຈົ້າໜ້າທີ່ທາງຝັ່ງໄທທຸກຄົນ ຄືເກັ່ງແຮງເນາະ. ການທີ່ທຸກຄົນສືບສວນ ຫຼືວ່າຫາໂຕຜູ້ຮ້າຍໄດ້ຢ່າງແບບເລັວໄວຂະໜາດນີ້ເນາະພີ່ນ້ອງ ຄືເຊື່ອເລີຍວ່າເນາະ ປະເທດໄທເພິ່ນປະສານງານ ຫຼືວ່າເຮັດງານໄດ້ລວດເລັວທັນໃຈເນາະພີ່ນ້ອງ. ນີ້ແຫຼະທຸກຄົນ ຄືຝີມືຂອງເຈົ້າໜ້າທີ່ທາງຝັ່ງໄທ ຫຼືວ່າຕຳຫຼວດຂອງຝັ່ງໄທທຸກຄົນ ທີ່ມີການປະສານງານລະຫວ່າງປະເທດລາວ ແລະ ໄທທຸກຄົນ ແລະ ມີການສືບສວນເນາະ ແກະລອຍຈາກກ້ອງວົງຈອນປິດທຸກຄົນ ຈຶ່ງສາມາດເນາະ ສືບສວນໄດ້ເລັວທີ່ສຸດ. ແລະ ທີ່ສຳຄັນເນາະພີ່ນ້ອງ ນາຍຈ້າງທຸກຄົນ ຍັງດີເນາະທຸກຄົນ ທີ່ນາຍຈ້າງເພິ່ນຍັງມີເອກະສານ ຫຼືວ່າຂໍ້ມູນເນາະພີ່ນ້ອງ ກ່ຽວກັບນາງບົວຜູ້ທີ່ກໍ່ເຫດຄັ້ງນີ້ເນາະພີ່ນ້ອງ. ການທີ່ກໍ່ເຫດຄັ້ງນີ້ ຫຼືວ່າເປັນເຫດຈູງໃຈຈາກຊາວບ້ານເລົ່າປາກຕໍ່ປາກ ນັ້ນກໍຄືເນາະພີ່ນ້ອງ ເຫດຈູງໃຈຄັ້ງນີ້ຍ້ອນວ່າມີເທບອົງພະເຈົ້າບອກເນາະທຸກຄົນ. ປາດ ສະຕິສະຕັງຄືຊິແຮງເນາະພີ່ນ້ອງ ຈິດຕະເວດຕ້ອງເຂົ້າແລ້ວເນາະທຸກຄົນ. ການທີ່ເຈົ້າຄາດຕະກຳຄັ້ງນີ້ເນາະ ເຖິງເຈົ້າຊິອ້າງວ່າເທບບອກ ຫຼືວ່າເຈົ້າເປັນຄົນທີ່ສະຕິບໍ່ດີກໍແລ້ວແຕ່ເນາະ ການທີ່ເຈົ້າສ້າງກໍ່ເຫດຄັ້ງນີ້ ເຈົ້າຕ້ອງໄດ້ດຳເນີນຄະດີຕາມກົດໝາຍ ແລະ ນາງຍັງສ້າງຊື່ສຽງ ຫຼືວ່າຄວາມຮ້າວສານໃຫ້ກັບແມ່ບ້ານ ຫຼືວ່າແຮງງານທາງຝັ່ງລາວທຸກຄົນ. ເພາະວ່າຫຍັງ? ເພາະວ່າເນາະ ການທີ່ເຈົ້າສ້າງຄະດີຄັ້ງນີ້ເນາະ ແຮງງານທີ່ມາເຮັດງານໃນປະເທດໄທກໍຈະມີການຕັ້ງຄຳຖາມ ຫຼືວ່າມີຂໍ້ສົງໄສເນາະພີ່ນ້ອງ ຕ່າງໆນານາເນາະ. ແລະ ນ້ອງລັດເຊື່ອວ່າທຸກຄົນ ເຈົ້າໜ້າທີ່ທາງຝັ່ງໄທນີ້ເພິ່ນເກັ່ງແຮງອີ່ຫຼີ. ອັນນີ້ຕ້ອງໃຫ້ເຄຣດິດ ຫຼືວ່າຊື່ນຊົມເນາະທຸກຄົນ ທາງເຈົ້າໜ້າທີ່ທາງຝັ່ງໄທເນາະພີ່ນ້ອງ. ເຊິ່ງເລື່ອງລາວຈະເປັນແບບໃດເນາະທຸກຄົນ ມາເບິ່ງມາຊົມນຳກັນ. ນ້ອງລັດຈະພາພີ່ໆ FC ເນາະ ມາເບິ່ງຈາກການບອກເລົ່າຂອງໜຸ່ມລາວທຸກຄົນ ຫຼືວ່າຄຣີເອເຕີເນາະ ຂອງຝັ່ງລາວທຸກຄົນ ມາເບິ່ງມາຊົມນຳກັນທຸກຄົນ. ນ້ອງລັດກໍຕ້ອງຂໍອະນຸຍາດເຈົ້າຂອງຊ່ອງເພິ່ນເນາະ ທີ່ນຳຄລິບທຸກຄົນ ທີ່ທາງນາງບົວທຸກຄົນທີ່ກໍ່ເຫດ ຮັບໃຫ້ຄຳສາລະພາບຈາກສື່ຂ່າວຂອງປະເທດໄທເນາະທຸກຄົນ ລວມໄປເຖິງມະນຸດຖ້ຳເນາະພີ່ນ້ອງ ວ່າປະເທດລາວທຸກຄົນ ຫຼືວ່າທາງຊ່ອງຂອງຝັ່ງໄທທຸກຄົນ ກຸເລື່ອງ ຫຼືວ່າສ້າງກະແສເນາະ ໃຫ້ເຈົ້າແຫກຕາມາເບິ່ງວ່າ ສິ່ງທີ່ຄົນໄທ ຫຼືວ່າສື່ໄທເພິ່ນສື່ອອກມາ ກໍຄືມີມູນຄວາມຈິງ ເພິ່ນຈຶ່ງສາມາດເຮັດຂ່າວອອກໄດ້ເນາະ. ແລະ ເຈົ້າຮູ້ບໍ່ວ່າສິ່ງທີ່ເຈົ້າເວົ້າເນາະ ຫຼືວ່າເວົ້າວ່າຄົນໄທນີ້ເພິ່ນກຸຂ່າວ ແລະ ມື້ນີ້ມັນເປັນເລື່ອງຈິງ ມັນເປັນແນວໃດເນາະ ມາເບິ່ງມາຊົມນຳກັນທຸກຄົນ. ແລະ ກ່ອນຈະໄປຊົມຄລິບທຸກຄົນ ນ້ອງລັດກາບທັກທາຍສະບາຍດີພີ່ໆ FC ທາງຝັ່ງໄທ ແລະກະຝັ່ງລາວນຳເດີຈ້າພີ່ນ້ອງ. ມາເບິ່ງມາຊົມຄລິບວິດີໂອພ້ອມໆກັນເລີຍຈ້າເນາະພີ່ນ້ອງ ຈາກການບອກເລົ່າຂອງໜຸ່ມລາວເນາະທຸກຄົນ. ຈາກຊາວບ້ານແຈ້ງມາໃຫ້ຮູ້ວ່າ ເຈົ້າໜ້າທີ່ສາມາດຈັບໂຕນາງ ບົວ ສີຫາວົງ ອາຍຸ 25 ປີ ກໍ່ເຫດຄາດຕະກຳນາຍຈ້າງໄດ້ແລ້ວ. ນີ້ແມ່ນຈັບໄດ້ແລ້ວ, ຈັບໄດ້ມື້ນີ້ຕອນບ່າຍ ຢູ່ບ້ານໜອງບົວ ເມືອງຈຳປາສັກ ແຂວງຈຳປາສັກ ມາຢູ່ບ້ານພໍເນາະ ຕາມຊາວບ້ານເຂົາເລົ່າໃຫ້ຟັງ. ຄືແບບລາວນີ້ ຄືແບບສາລະພາບເລີຍເນາະ ແບບວ່າສາລະພາບກັບພີ່ນ້ອງ ຫຼືວ່າຫຼານລາວຫັ້ນວ່າ ລາວນີ້ເປັນຄົນກໍ່ເຫດແທ້. ທີ່ລາວເປັນລົງມືກໍ່ເຫດນີ້ເນາະ ຍ້ອນວ່າມີເທບມີຫຍັງມາບອກໃຫ້ລາວນີ້ລົງມືກໍ່ເຫດກັບຜູ້ນີ້. ລາວນີ້ໃຊ້ມີດເນາະ ຈ້ວງ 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 ແຮງຈ້ວງແຮງສະໃຈລາວວ່າ. ຂ້ອຍວ່າລາວໜ້າຊິມີບັນຫາກ່ຽວກັບປະສາດເນາະ. ລາວວ່າມີເທບນີ້ມານັ້ນ ມາບອກໃຫ້ລາວນີ້ຈັດການນາຍຈ້າງເນາະ ກະລາວນີ້ກະຈັດການເລີຍ ລາວກະເອົາມີດນີ້ຈ້ວງໆໆໆໃສ່ນາຍຈ້າງຈົນລາວໄດ້ເສຍຊີວິດເນາະ ແລ້ວລາວນີ້ກະໄປລ້າງໜ້າ ລ້າງອີ່ຫຍັງ ເອົາເລືອດອອກ. ອັນນີ້ເປັນຄຳເລົ່າຂອງຊາວບ້ານມາເລົ່າສູ່ຂ້ອຍຟັງເນາະ ແລ້ວເຂົາກະວ່າ ລາວນີ້ເລົ່າສູ່ຫຼານລາວຟັງຈັ່ງຊີ້ເນາະ ວ່າຫຼານລາວຖາມວ່າ ຕອນເຈົ້າກໍ່ເຫດເຈົ້າບໍ່ຢ້ານບໍ່? ລາວວ່າ ລາວບອກວ່າບໍ່ຢ້ານ ລາວວ່າ ແຮງແທງ ແຮງແບບສະໃຈ ລາວວ່າເນາະ ລາວກະຈ້ວງໃສ່ ຈ້ວງໃສ່ ຫຼັງຈາກກໍ່ເຫດອີ່ຫຍັງແລ້ວ ລາວກະລ້າງໜ້າລ້າງຕາ ເກັບເຄື່ອງເກັບຂອງລາວອອກໄປໝໍຊິດ ແລ້ວກະໄປມາຊ່ອງມິກຂ້າມມາຝັ່ງລາວ ແລ້ວກະມີຄົນມາຮັບເອົາ ລາວກະໄປຢູ່ບ້ານພໍ່ລາວເນາະ ບ້ານພໍ່ກະເປັນບ້ານໜອງບົວ ເມືອງຈຳປາສັກ ແຂວງຈຳປາສັກເນາະ ປົກກະຕິລາວຢູ່ບ້ານໜອງຫໍເນາະ ຢູ່ເມືອງຈຳປາສັກ ແຂວງຈຳປາສັກຄືກັນ ແຕ່ຫຼັງຈາກລາວກັບຈາກປະເທດໄທ ລາວໄປຢູ່ບ້ານພໍ່ເນາະ ຕຳຫຼວດເລີຍໄປຈັບເອົາຢູ່ບ້ານພໍ່ລາວຫັ້ນ ຄືຕອນນີ້ກະສາມາດຈັບໄດ້ແລ້ວ ແລະ ເປັນລາວແນ່ນອນເນາະ ເພາະລາວກະມາເລົ່າສູ່ຫຼານສູ່ອີ່ຫຍັງລາວຟັງເນາະ ຕາມທີ່ເຂົາເລົ່າສູ່ຂ້ອຍຟັງ ຄືຕອນນີ້ຈັບໄດ້ແລ້ວ ມີແຕ່ຖ້າຟັງຂ່າວຈາກໂທລະທັດອີກເທື່ອໜຶ່ງເນາະ ເຊື່ອວ່າຂ່າວນີ້ຕ້ອງອອກແນ່ນອນ ບໍ່ຕອນແລງກະໜ້າຊິເປັນມື້ອື່ນ. ຄຳບອກເລົ່າຂອງໜຸ່ມລາວທຸກຄົນທີ່ນາງຮັບຄຳສາລະພາບເມື່ອປະເທດໄທອອກຂ່າວເນາະ ເຊິ່ງເຮົາຈະຮູ້ວ່າປະເທດໄທທຸກຄົນ ທຸກຊ່ອງທາງເນາະ ຂອງທີວີ ຫຼືວ່າສື່ຂ່າວຂອງປະເທດໄທທຸກຄົນ ຄົນລາວນິຍົມເບິ່ງເນາະ ແລະ ເຮັດໃຫ້ທຸກຄົນ ພໍ່ແມ່ພີ່ນ້ອງ ຫຼືວ່າຍາດພີ່ນ້ອງຂອງນາງທຸກຄົນໄດ້ທັກຖາມເນາະ ນາງກະໄດ້ຮັບຄຳສາລະພາບທຸກຄົນວ່າເຮັດແທ້ເນາະພີ່ນ້ອງ ສາເຫດຈູງໃຈທີ່ເຮັດກະຍ້ອນວ່າເທບບອກທຸກຄົນ ປາດ ພີ່ນ້ອງເນາະ ເຖິງຂັ້ນນີ້ເລີຍບໍເນາະພີ່ນ້ອງ ເຖິງຂັ້ນທີ່ຂ້າແກ່ງກັນເນາະ ແລະ ມາອ້າງວ່າເທບບອກເນາະທຸກຄົນ ຖ້າເຖິງຂັ້ນນີ້ທຸກຄົນ ນ້ອງລັດວ່າເນາະ ນາງອາດຈະສະຕິບໍ່ຄ່ອຍດີໜັກເລີຍແຫຼະເນາະພີ່ນ້ອງ ເຖິງວ່າເຈົ້າຊິອ້າງວ່າເນາະ ເທບບອກຈັ່ງໃດກະແລ້ວແຕ່ເນາະ ການທີ່ເຈົ້າກະທຳຄວາມຜິດຄັ້ງນີ້ມັນຮ້າຍແຮງເນາະ ເຈົ້າໜ້າທີ່ທາງຝັ່ງໄທພີ່ນ້ອງ ອັນນີ້ກະຕ້ອງຍົກຍ້ອງຊົມເຊີຍເພິ່ນເນາະ ທີ່ໄດ້ມີການທຸກຄົນສືບສວນຈົນເຖິງທີ່ຂອງນາງທຸກຄົນ ນັ້ນກະຄືບ້ານໜອງບົວເນາະພີ່ນ້ອງ ນະຄອນປາກເຊ ຫຼືວ່າເມືອງປາກເຊນັ້ນເອງເນາະທຸກຄົນ ທີ່ສາມາດເຂົ້າໄປຈັບກຸມເຖິງທີ່ໄດ້ເນາະພີ່ນ້ອງ ອັນນີ້ຕ້ອງຊື່ນຊົມເຈົ້າໜ້າທີ່ທາງຝັ່ງໄທ ເຖິງວ່າເຈົ້າຈະເປັນຄົນທີ່ສະຕິບໍ່ດີ ຫຼືວ່າເຈົ້າຈະອ້າງວ່າເທບບອກກະແລ້ວແຕ່ເນາະ ເຈົ້າເຮັດກະທຳຄວາມຜິດ ຜິດທີ່ຮ້າຍແຮງ ເຈົ້າໄປຂ້າແກ່ງຄົນອື່ນເນາະ ເຖິງຂັ້ນເສຍຊີວິດເນາະພີ່ນ້ອງ ງານນີ້ບອກໄດ້ເລີຍວ່າເນາະ ເກມສາວລາວທຸກຄົນທີ່ໄປກະທຳຄວາມຜິດໃນປະເທດໄທ ແລະ ເຈົ້າສ້າງຄວາມຮ້າວສານໃຫ້ກັບແຮງງານລາວທີ່ມາເຮັດງານໃນປະເທດໄທ ແລະ ນ້ອງລັດເຊື່ອວ່າເນາະ ເຈົ້າໜ້າທີ່ທາງຝັ່ງໄທທຸກຄົນ ຄືເພິ່ນເກັ່ງແຮງເນາະ ການທີ່ເພິ່ນສືບສວນໄດ້ເລັວທີ່ສຸດເນາະພີ່ນ້ອງ ກະຄືອັນນີ້ຕ້ອງຊື່ນຊົມແຮງເນາະ ເຈົ້າໜ້າທີ່ທາງຝັ່ງໄທນີ້ ເລື່ອງການສືບສວນຕ້ອງໄວ້ໃຈທາງບ້ານເພິ່ນເລີຍເນາະ ເພາະວ່າຫຍັງ ເພາະວ່າເນາະ ເທັກໂນໂລຢີທີ່ທັນສະໄໝເພິ່ນມີການນຳໃຊ້ໃນປະເທດເພິ່ນເນາະພີ່ນ້ອງ ບໍ່ວ່າຈະເປັນກ້ອງວົງຈອນປິດເນາະ ແລະ ທີ່ສຳຄັນເນາະ ເຈົ້າໜ້າທີ່ ຫຼືວ່ານາຍຈ້າງຂອງເພິ່ນເນາະທຸກຄົນ ຍັງມີເອກະສານ ຫຼືວ່າຂໍ້ມູນກ່ຽວກັບຂອງແຮງງານ ຫຼືວ່າແມ່ບ້ານທ່ານນີ້ເນາະທຸກຄົນ ນີ້ແຫຼະແນວທີ່ສຳຄັນເນາະ ທີ່ຄົນໄທເພິ່ນຮັບແຮງງານມາທຸກຄົນ ທີ່ຖືກຕ້ອງຕາມກົດໝາຍ ມັນເຮັດໃຫ້ເນາະ ຕາມຫາຜູ້ທີ່ກະທຳຄວາມຜິດໄດ້ເລັວທີ່ສຸດເນາະພີ່ນ້ອງ ເຊິ່ງນາງຄົນນີ້ເນາະທຸກຄົນ ຈາກເຫດການທີ່ເພິ່ນເລົ່າເນາະທຸກຄົນ ຈາກເຫດການທີ່ເຈົ້າໜ້າທີ່ເພິ່ນໄປຈັບກຸມ ກະຄືມີອາການທີ່ສະຕິບໍ່ດີເນາະພີ່ນ້ອງ ສະຕິບໍ່ດີເນາະ ເວົ້າຈາຄົນດຽວເນາະ ອັນນີ້ນ້ອງລັດ ຄືນ້ອງລັດເຫັນແລ້ວຍັງແບບ ປາດ ພີ່ນ້ອງ ຍັງກ້າຢູ່ນຳເນາະທຸກຄົນ ຈາກເຫດການທີ່ນາງສາລະພາບເນາະ ເຫັນຂ່າວຜ່ານທີວີເນາະ ທາງສື່ຂ່າວຂອງປະເທດໄທເນາະ ທີ່ໄດ້ເຫັນຂ່າວນຳໂຕຂອງນາງເນາະພີ່ນ້ອງ ກະຄືການທີ່ສື່ຂ່າວຂອງປະເທດໄທນຳຂ່າວອອກມາເນາະ ຖ້າຫາກເພິ່ນບໍ່ມີມູນຄວາມຈິງນີ້ ເພິ່ນຈະບໍ່ສາມາດທຸກຄົນອອກຂ່າວໄດ້ເນາະ ກະຄືສື່ຂ່າວຂອງຝັ່ງໄທ ກະຄືເປັນສື່ຂ່າວທີ່ເຊື່ອຖືໄດ້ເນາະພີ່ນ້ອງ ກະຄືມີມະນຸດຖ້ຳບາງຄົນທຸກຄົນທີ່ວ່າປະເທດໄທນີ້ທຸກຄົນກຸຂ່າວມາເນາະ ສ້າງຂ່າວເທັດມາ ເຫັນລະບໍ່ເນາະ ເຫັນແລ້ວບໍ່ວ່າປະເທດໄທ, ສື່ຂ່າວຂອງປະເທດໄທ ເພິ່ນມີມູນຄວາມຈິງ 100% ເພິ່ນຈຶ່ງສາມາດນຳຂ່າວອອກມາເຮັດໄດ້ ແລະ ການກະທຳຄັ້ງນີ້ເຈົ້າໜີບໍ່ພົ້ນແນ່ນອນທາງດ້ານກົດໝາຍຂອງປະເທດໄທ. ເຖິງວ່າເຈົ້າຈະອ້າງວ່າເນາະວ່າເທບບອກ ຫຼືວ່າເຈົ້າສະຕິບໍ່ດີກໍແລ້ວແຕ່ເນາະ, ແຕ່ສິ່ງທີ່ເຈົ້າກະທຳຄວາມຜິດ ເຈົ້າຕ້ອງໄດ້ຮັບເນາະ ຈາກສິ່ງທີ່ເຈົ້າເຮັດ ຈາກສິ່ງທີ່ເຈົ້າທຳ. ການທີ່ເຈົ້າກະທຳຄັ້ງນີ້ມັນເຮັດໃຫ້ເນາະ ແຮງງານລາວເສື່ອມເສຍຊື່ສຽງ. ເພາະວ່າຫຍັງ? ເພາະຄຳວ່າແຮງງານລາວ ຫຼືວ່າແມ່ບ້ານຄົນລາວເນາະ. ແລະ ນ້ອງລັດເຊື່ອວ່າເນາະ ຄົນໄທເຂົາສາມາດແຍກແຍະໄດ້, ແຕ່ມັນກໍມີບາງຄົນທີ່ເຂົາເໝົາລວມເນາະພີ່ນ້ອງ. ອັນນີ້ສະເພາະບາງຄົນນະທຸກຄົນ, ກໍຄືຊາວລາວທ່ານນີ້ເນາະພີ່ນ້ອງ, ລ່າສຸດນີ້ກະເກມທີ່ຮຽບຮ້ອຍທຸກຄົນ, ເຈົ້າໜ້າທີ່ທາງຝັ່ງໄທເຂົ້າໄປຈັບກຸມເຖິງທີ່ເນາະ, ເຖິງທີ່ເນາະພີ່ນ້ອງ, ມີການປະສານງານເນາະ ທາງເຈົ້າໜ້າທີ່ຝັ່ງລາວ ແລະກະເຈົ້າໜ້າທີ່ຝັ່ງໄທ, ຈຶ່ງເຮັດໃຫ້ທຸກຄົນການສືບຫາ ຫຼືວ່າສືບລາວຄະດີ ຫຼືວ່າເຄສນີ້ໄດ້ໄວສຸດ ກໍຍ້ອນວ່າເນາະ ຝີມືຂອງເຈົ້າໜ້າທີ່ຝັ່ງໄທ ແລະກະຝັ່ງລາວທຸກຄົນທີ່ມີການຮ່ວມມືກັນເນາະພີ່ນ້ອງ. ເຊິ່ງເຮົາຈະຮູ້ວ່າເຈົ້າໜ້າທີ່ທາງຝັ່ງໄທເພິ່ນເກັ່ງຢູ່ແລ້ວໃນດ້ານການສືບສວນ ແລະກະສອບສວນເນາະພີ່ນ້ອງ ຄະດີຕ່າງໆເນາະ. ອັນນີ້ທຸກຄົນ ມັນເຮັດໃຫ້ເຮົາເຫັນວ່າເນາະ ການທີ່ເຈົ້າອ້າງວ່າເຈົ້າສະຕິບໍ່ດີ ຫຼືວ່າເປັນຄົນທີ່ສະຕິສະຕັງບໍ່ດີເນາະພີ່ນ້ອງ, ມັນບໍ່ໄດ້ຜົນດອກທຸກຄົນ, ເພາະວ່າການທີ່ເຈົ້າກະທຳຄວາມຜິດໄປແລ້ວເນາະ, ກະທຳຄວາມຜິດເນາະ, ເຫຍື່ອທີ່ເຈົ້າກະທຳ ເພິ່ນໄດ້ເສຍຊີວິດແລ້ວ ເຈົ້າຍັງໄປຊ້ຳເຕີມເນາະ, ເອົາມີດໄປກຣີດໜ້າ, ປາດ ທຸກຄົນ ໂຫດຮ້າຍຂະໜາດໃດເນາະ. ເຖິງຂັ້ນທຳຂະໜາດນີ້ເນາະທຸກຄົນ, ກໍຄືການຄາດຕະກຳທີ່ໂຫດຫ້ຽມແຮງເນາະ. ການທີ່ເຮັດແບບນີ້ທຸກຄົນເນາະ ແລະ ຍາດພີ່ນ້ອງໄດ້ຮູ້ແບບນີ້ເນາະທຸກຄົນ, ບໍ່ຜະຫວາແດ່ບໍ່? ບໍ່ຢ້ານແດ່ບໍ່ວ່າເຂົາສາມາດເຮັດແບບນີ້ໄດ້ ແລະ ເປັນຫຍັງເຂົາຈະເຮັດກັບເຈົ້າບໍ່ໄດ້ເນາະທຸກຄົນ? ນ້ອງລາເຫັນແລ້ວຍັງແບບ ໂອ້ໂຫ ຂົນລຸກທຸກຄົນ. ໄດ້ຮັບຄຳສາລະພາບແບບນີ້ແລ້ວ ບໍ່ຮູ້ວ່າຍາດພີ່ນ້ອງເຂົາຊິຮູ້ສຶກແບບໃດທຸກຄົນ. ກໍຄືນາງເນາະທຸກຄົນ, ແຕ່ກ່ອນກໍຄືໄປຢູ່ບ້ານແມ່ເນາະທຸກຄົນ, ແຕ່ປັດຈຸບັນກັບຈາກປະເທດໄທ ຫຼືວ່າຂ້າມພົມແດນເນາະທຸກຄົນ, ຂ້າມພົມແດນ ຫຼືວ່າອອກຈາກປະເທດໄທ ກໍກັບໄປຢູ່ບ້ານພໍ່ທຸກຄົນ, ນັ້ນກໍຄືບ້ານໜອງບົວເນາະ, ຂຶ້ນກັບເມືອງຈຳປາສັກ ແຂວງຈຳປາສັກເນາະ. ນີ້ກໍຊິປະມານນີ້ເດີພີ່ນ້ອງ, ນ້ອງລາກໍພາພີ່ໆ FC ເນາະ ມາເບິ່ງມາຊົມທຸກຄົນ ຄລິບວິດີໂອຂອງສາວລາວທີ່ທາງເຈົ້າໜ້າທີ່ຝັ່ງໄທທຸກຄົນສາມາດຈັບກຸມໄດ້ແລ້ວ ແລະ ຈະນຳລົງໂທດຕາມກົດໝາຍເນາະພີ່ນ້ອງ ແລະ ລໍຕິດຕາມເນາະ ສື່ຂ່າວທາງຝັ່ງໄທ ແລະກະຝັ່ງລາວ ເພິ່ນຈະຖະແຫຼງການແບບໃດເນາະພີ່ນ້ອງ, ລໍຮັບຊົມນຳກັນເນາະທຸກຄົນ. ສຳລັບຄລິບນີ້ນ້ອງລັດຂອບຄຸນຂອບໃຈພໍ່ແມ່ພີ່ນ້ອງເດີ ທີ່ເຂົ້າມາຮັບຊົມຄລິບນ້ອງລັດເນາະ. ຝາກພີ່ໆ FC ກົດຕິດຕາມ ກົດໄລ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໆໄປເດີຈ້າ. ສຳລັບຄລິບນີ້ຂໍຕົວລາໄປກ່ອນພີ່ນ້ອງ.